ຕອນນີ້ກະມາເບິ່ງພາຍເນາະ ພາຍທີ່ເຮົາສ້າງໃໝ່ເນາະ ກະປະມານນີ້ ກະເອົາດິນມາແຕ່ໄກເຕີບເນາະ. ມື້ນີ້ບໍ່ໄດ້ເຮັດຕໍ່ເນາະ ເພາະວ່ານ້ຳມັນໝົດ ແລ້ວກະບວກກັບບີແຕກເນາະ ບີຟານໄທ M95 ແຕກເນາະ ກະເລີຍໄດ້ໂຈະ ກະຍັງຊິຖົມຂ້າງໜ້ານີ້ເນາະ ຊິຖົມຂ້າງໜ້າ. ກະຖືວ່າຊິຖົມຂ້າງໜ້າບ່ອນນີ້ເນາະ ບ່ອນນີ້ ເພາະວ່າມັນເປັນກາງໃຈເນາະ ກາງໃຈຫ້ວຍ ກາງໃຈຮ່ອງ ກະຖືວ່າໂອເຄເນາະ ຖືວ່າໂອເຄຢູ່ ເພາະວ່າເຮົາສ້າງ ນີ້ກະປະມານນີ້ ກະຊິມາເບິ່ງແຕ່ພຸ້ນມາເນາະ ກະໃຈຕູມ ໃຈຫ້ວຍເນາະ ກະພຸ້ນແຫຼະ ອ່າງນ້ຳ ກະປະມານນີ້ເນາະ ໃນການມາອັບເດດ ໃນການສ້າງຝາຍໃຫ້ເບິ່ງ ຖືວ່າໄດ້ສ່ຳນີ້.